ເນາະ. ທາງນັກບຸນສາຍບຸນໄດ້ຮັບໄດ້ຊາບນຳກັນເນາະ. ຄັນຄຳແລ້ວບາດນີ້ ມາຄັນເງິນຄັນຄຳ ກອງບຸນເນາະ. ພໍພີ່ນ້ອງວ່າຂ້ອຍຕາຍແລ້ວ ບາດນີ້ຂ້ອຍກັບມາພ້ອມຂັນເງິນຂັນຄຳ ບາດຊິມາແຜ່ນຳເຈົ້າແລ້ວບາດນີ້. ມາຂໍສ່ວນບຸນ ມາຂໍແຜ່ບຸນກຸສົນນຳເລີຍບາດນີ້. ເບິ່ງລົດເດີ ຕົວນີ້ບໍ່ເອົາເງິນເດີ. ເອົາເປັນຫຍັງຫັ້ນນະ ໃຫ້ກິນ. ບໍ່ວ່າ ຈັກເທື່ອແມ່ນບໍ່? ນີ້ຊິອັນສຽບໃຫ້ເບິ່ງ ມີຢູ່ 20 ບາດ. ເຮົາຈະໃຊ້ 20 ບາດ ແບບນີ້ເນາະ. ແລ້ວກໍປັກໃສ່ ແລ້ວແຕ່ເຮົາຊິໃສ່ຫັ້ນນະ. ປາດອກເງິນດອກຄຳ ດອກນີ້ແລ້ວ ເຫຼືອງອຳລາມ. ເປັນຈັ່ງໃດເນາະ ຄືມີແຕ່ດອກໄມ້ດອກອັນນີ້ແທ້ນີ້. ຂັນເງິນ ຂັນຄຳ ຂັນຄຳ ເງິນຄຳກຳແກ້ວ. ໄຫຼມາເທມາເນາະ. ໂອ້ ໂອ້ຍ ພີ່ນ້ອງເອີຍເນາະ ອີ່ຫຼີເນາະ. ເອົາຊະ ເອົາ ເອົາລະພີ່ນ້ອງເນາະ ເປີດພາບມຸມກ້ອງມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ. ຫາກະມາແຕ່ວັດ ພໍດີວ່າລົງໄປເອົາຂັນໝາກເບັງເນາະ ບ້ານເຮົາກະ ໂດຍ ແຕ່ວ່າອັນນີ້ເພິ່ນຈະຮ້ອງຂັນຜ້າປ່າພີ່ນ້ອງເອີຍເນາະ. ໂດຍ ຂັນຜ້າປ່າເປັນຂັນເງິນຂັນຄຳ ຈະມີຢູ່ສາມຂັນເນາະພີ່ນ້ອງເນາະ ສາມຂັນ. ໂດຍ ຖ້າເຮົາຮຽກໃນນາມນັ້ນກໍແມ່ນຕົ້ນຜ້າປ່າສາມຕົ້ນ ເອົາສາມຕົ້ນແຫຼະ ພໍດີພໍງາມເນາະພີ່ນ້ອງເນາະ. ແລ້ວກໍຕາມມາກໍດອກປະດັບປະດາ ກໍແມ່ນໂຕນີ້ແມ່ນໃສ່ເງິນ ໂດຍ ໃສ່ປັດໄຈເຮົານີ້ແຫຼະເນາະ. ໃສ່ຄົນລະ 10 ພັນ 5 ພັນ ຫຼືວ່າ ແລ້ວແຕ່ເນາະ ແລ້ວແຕ່ ແລ້ວແຕ່ສັດທາ ແລ້ວແຕ່ສັດທາທີ່ຢາກຮ່ວມທຳບຸນນຳເນາະພີ່ນ້ອງເນາະ. ກໍອອກມາແຕ່ວັດ ພໍດີລົງໄປແລ້ວກໍພູດຄຸຍ ແຈ້ງທາງຍ່ານຳແດ່ເນາະ ເພາະວ່າວັນເວລານີ້ມັນໃກ້ເຂົ້າມາແລ້ວ ເຮົາກໍຕ້ອງແຈ້ງບອກພີ່ນ້ອງ ແລ້ວກໍເພື່ອຢາກຮ່ວມທຳບຸນນຳກັນ ແລ້ວກໍ ໂດຍ ທາງທີມງານເນາະ ໃຫ້ຮັບຮູ້ນຳກັນພີ່ນ້ອງເອີຍເນາະ. ເອົາ ດຽວພູດຄຸຍນຳກັນເນາະ. ໂດຍ ສະບາຍດີ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ ມາພົບມາເຈີກັນອີກຄືເກົ່າ ຄືເດີມເນາະ. ຕອນນີ້ເຮົາຢູ່ຮົ່ມກົກມ່ວງພີ່ນ້ອງເອີຍ. ໂດຍ ຮົ່ມກົກມ່ວງມີຢູ່ສອງກົກ ແລ້ວກະໝ່ອງສະຖານທີ່ ເຂດຂອງທາງນ້ອງແຕງຈິງ ແຕງຈິງ ແລ້ວກະນ້ອງ ໃຈດີ ໃຈດີ ນ້ອງລ້ຽງ ນ້ອງລ້ຽງເນາະ ສາມສາວ. ໂດຍ ເນາະ ແຕ່ວ່າເຮົາກະມາເປີດພາບມື້ນີ້ກະຄືຈຸດປະສົງກະຄືນີ້ແຫຼະພີ່ນ້ອງເອີຍ. ໂດຍ ໃຫ້ທາງ ໂອ້ FC ເນາະ ເນາະ ທາງນັກບຸນສາຍບຸນໄດ້ຮັບໄດ້ຊາບນຳກັນເນາະ. ເປັນຂັນໝາກເບັງ ຖືວ່າເປັນເລື່ອງລາວທີ່ເປັນບຸນເປັນກຸສົນເນາະ. ແມ່ນ ນຳສະເໜີໃຫ້ພີ່ນ້ອງຫັ້ນແຫຼະ ພີ່ນ້ອງເອີຍ. ຖືວ່າໃນຮອບ 1 ປີ. ໂດຍ ໃນຮອບ 1 ປີ ປີທີ່ແລ້ວກໍທອດຜ້າປ່າ ແລ້ວກໍຍົກຍອດເສົາຟ້າ ປີນີ້ກໍຈະນຳກອງເພນເນາະ ຈາກເຈົ້າພາບສັດທາທາງເອື້ອຍຈັນເພັງ ພົມພັກດີ ພ້ອມຄອບຄົວພີ່ນ້ອງເນາະ ຢູ່ທາງຕ່າງປະເທດ ທາງເອື້ອຍເພິ່ນໄດ້ຈັບຈອງ ແລ້ວກໍເປັນເຈົ້າພາບ ຈະຖວາຍກອງເພນຢູ່ທີ່ວັດພູກວາງ ຢູ່ບ້ານດົງ ເມືອງເຊໂປນ ແຂວງສະຫວັນນະເຂດນີ້ແຫຼະພີ່ນ້ອງເນາະ. ໂດຍ ກໍຈະຮ່ວມເປັນຂະບວນຜ້າປ່າເນາະ ຂະບວນຜ້າປ່າສາມັກຄີນຳກັນເລີຍພີ່ນ້ອງເອີຍເນາະ. ໂດຍ ກະນີ້ແຫຼະພີ່ນ້ອງ ຢາກຮ່ວມທຳບຸນຄົນລະເລັກຄົນລະນ້ອຍ ກະນີ້ແຫຼະ ເຮົາກະຈະໄດ້ມາປັກໃສ່ລາຍ ອີ່ຫຍັງເກາະ ໃສ່ນີ້ແຫຼະເນາະ. ແມ່ນ ປັກໃສ່ໃນນີ້ ລາຍລະອຽດນີ້ກະຂຶ້ນນຳພີ່ນຳນ້ອງເນາະ ວ່າຢາກຮ່ວມໂມທະນາເທົ່າໃດ ແລ້ວກະເຮົາກະ ຂຽນລາຍຊື່ບໍ່ ຊິຂຽນລາຍຊື່ ໂດຍ ຫຼືວ່າບໍ່ຢາກຂຽນລາຍຊື່ ຫຼືວ່າຝາກຊື່ຝາກສຽງ ຫຼືວ່າບໍ່ຝາກ ກະຂຶ້ນຢູ່ກັບພີ່ກັບນ້ອງທີ່ຢາກຮ່ວມທຳບຸນນຳ. ໂດຍ ຖ້າວ່າຢາກຝາກຊື່ຝາກສຽງ ຍອດເທົ່ານັ້ນເທົ່ານີ້ ເຮົາກໍຈະຈົດໄວ້ເປັນລາຍລະອຽດ ຈົດລາຍລະອຽດເປັນ ທາງຍ່າເພິ່ນ ທາງຍ່າ ພີ່ນ້ອງ ໄດ້ອ່ານ ໄດ້ອ່ານຮ່ວມອະນຸໂມທະນາບຸນນຳກັນອີກຮອບໜຶ່ງກ່ອນຈະຖວາຍ. ແມ່ນ ນັ້ນແຫຼະພີ່ນ້ອງເນາະ ວັນທີ 28 ເນາະ ທາງບໍ່ຊຽງກໍຈະເມືອ ຈະເດີນທາງເມືອບ້ານກໍປະມານວັນທີ 25 ຫຼືວ່າ 26 ນີ້ແຫຼະ ແຕ່ວ່າວັນທີ 28 ນີ້ຈະເດີນທາງຂຶ້ນມາ ເພາະວ່າຊິໄດ້ນຳແກ່ກອງເພນນັ້ນແຫຼະພີ່ນ້ອງ ແກ່ໃສ່ລົດບໍ່ຊຽງຂຶ້ນມາເອງເລີຍ. ແລ້ວກໍມາຮອດພີ້ປະມານບ່າຍ 2 ຫຼືບ່າຍ 3 ກໍຈະມອບຂະບວນລົດ ລົດບໍ່ຊຽງນີ້ມອບໃຫ້ທາງວັດນີ້ໃຫ້ເພິ່ນແຕ່ງປະດັບປະດາ. ໂດຍ ເພາະວ່າຕື່ນມາກໍເປັນວັນທີ 1 ກໍ ຈະທອດຖວາຍເວລາ 9 ໂມງເຖິງ 10 ໂມງນີ້ແຫຼະເນາະ ໂດຍ ຕາມທີ່ຍ່າເພິ່ນແຈ້ງມາ. ໂດຍ. ກະຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ເພາະວ່າມັນເປັນງານໃຫຍ່ ກະຖືວ່າໃຫຍ່ໃນງານ ໂດຍ ລັດຕະນາພິເສກ ລົດນ້ຳຂອງທາງຍ່າເພິ່ນຢູ່ວັດແດ່ ມີຢູ່ສອງອົງພີ່ນ້ອງເອີຍເນາະ. ໂດຍ. ບວກກັບເຮົາກໍມີສັດທາທາງຜູ້ໃຫຍ່ກໍເປັນກອງເພນ ແລ້ວກໍຖືວ່າ ທັງລວມ ໂຕນີ້ເລີຍ ທັງຕົ້ນຜ້າປ່າ ຕົ້ນຜ້າປ່າ ຂອງທີມງານສາຍບຸນ ໂດຍ ພີ່ນ້ອງຂອງເຮົາເອງນະ ຄືຢາກເຮັດຂຶ້ນມາ ເພື່ອຖ້າວ່າເຮົາຊິແຫ່ແຕ່ ກອງເພນ ກອງເພນ ພັດວ່າຖ້າວ່າທາງພີ່ນ້ອງເນາະ FC ເພິ່ນຢາກຮ່ວມທຳບຸນມາ ໂດຍ ພັດວ່າມັນບໍ່ໄດ້ນະ ຈັກຊິໄປຊ່ອງທາງແບບໃດນະເນາະ ເລີຍມີແຕ່ເຮັດແບບນີ້ ຕົ້ນຜ້າປ່າຫັ້ນແຫຼະ ໂດຍ ພີ່ນ້ອງແຫ່ໄປແບບນີ້ແຫຼະ ນຳເປັນຂະບວນຜ້າປ່າ ແມ່ນ ນັ້ນແຫຼະ ເລີຍມີຊ່ອງທາງນີ້ ຈັ່ງໃຫ້ພີ່ນ້ອງເພິ່ນຢາກຮ່ວມທຳບຸນໄດ້ ໂດຍ ເນາະ ເລີຍໃຫ້ແຈ້ງພີ່ແຈ້ງນ້ອງໄດ້ຊາບນຳກັນເນາະ ຖ້າວ່າເຫຼື້ອມໃສໃຈສັດທາ ຢາກຈະຮ່ວມທຳບຸນໃນວັດໃນວາ ຫຼືວ່າຢາກຮ່ວມທຳບຸນນຳທີມງານຂອງຊຸມເຮົາ ກະຍິນດີ ໂດຍ ພີ່ນ້ອງ ສາທຸອະນຸໂມທະນານຳພີ່ນ້ອງເອີຍເນາະ ນີ້ແຫຼະ. ກະຍັງບໍ່ທັນໄດ້ມີໃສ່ຈັກຫຼອກຢູ່ພີ່ນ້ອງ ແມ່ນ ຍັງບໍ່ມີ ຍັງອັນ ພຸ້ນແຫຼະ ຊິໄປເຮືອນລຸງເຮີມພຸ້ນແຫຼະ ເພາະວ່າອັນນີ້ເຮົາມາແຈ້ງພີ່ແຈ້ງນ້ອງນຳກັນກ່ອນ ແມ່ນ ແລ້ວກະຈະໄປຕັ້ງຢູ່ເຮືອນລຸງເຮີມ ໂດຍ ເນາະ ສາມຕົ້ນນີ້ພີ່ນ້ອງ ສາມຕົ້ນນີ້ໄປຕັ້ງເຮືອນລຸງເຮີມ ແລ້ວກະ ທີມງານເຮົາ ທີມງານເຮົາເນາະ ວ່າຊິໃສ່ເທົ່າໃດກະແລ້ວແຕ່ສັດທາ ໂດຍ ປັກລົງໃນນີ້ແຫຼະພີ່ນ້ອງ ຢາກໄດ້ໃບ ໃສ່ໃບຫຍັງເທົ່າໃດກໍແລ້ວແຕ່ ຢາກໄດ້ ແລ້ວແຕ່ເອົາຄວາມເຊື່ອເນາະ ບາງເທື່ອກໍຢາກໄດ້ໃສ່ສາມ ບາງເທື່ອຢາກໄດ້ໃສ່ເກົ້າ ບາງເທື່ອຈະໃສ່ໜຶ່ງກໍເປັນໜຶ່ງຫັ້ນນະ ໂດຍ ເອົາເນາະ ສະບາຍດີເດີທາງຊ່ອງ ເດີ ບຸນວັນປ່າ ຕົ້ນຜ້າປ່າສາມັກຄີ ແມ່ນ ມີຢູ່ສາມກອງ ແມ່ນ ກອງເງິນກອງຄຳ ຢູ່ນີ້ເບິດເລີຍ ລາວກໍຢູ່ນີ້ ນ້ອງເພິ່ນກະ ແມ່ນ ກອງເງິນກອງຄຳ ກອງເງິນກອງຄຳ ກອງມີກໍມີ ກອງມີກໍມີ ກອງມີ ນີ້ແຫຼະ ອໍ ເຮົາໃສ່ແລ້ວເຮົາສັບໄວ້ນີ້ວ່າ ແມ່ນ ນີ້ແຫຼະໂຕນີ້ ນີ້ ຈະເອົານຳເງິນປັດໄຈນີ້ສຽກລຽງໆໄວ້ ເຈົ້າຢາກໃສ່ໃບຫຍັງເທົ່າໃດ ຢາກໃສ່ໃບແສນໜຶ່ງກໍໄດ້ໃບໜຶ່ງ ຢາກໃສ່ ແລ້ວແຕ່ເຮົາ ແລ້ວແຕ່ ແລ້ວແຕ່ສັດທາ ຫຼືວ່າກຳລັງ ໂດຍ ເນາະ ກໍຊິໄປປັກກົດຢູ່ເຮືອນເຈົ້າພຸ້ນແຫຼະ ປັກກົດຢູ່ພຸ້ນແຫຼະ ເຮືອນລຸງເຮີມພຸ້ນແຫຼະ ເອົາໄວ້ນອກຫຼືໄວ້ໃນ ບໍ່ແລ້ວ ຮ່ວມໂມທະນາກະຕອນເຮົາຢູ່ກະຢູ່ນອກເນາະ ພໍແລ້ວ ແລ້ວກໍເອົາເຂົ້າໃນແລ້ວ ຫາຍເດ້ ຫາຍເດ້ເນາະ ຕອນເຮົາຢູ່ຫັ້ນ ປັກກົດຢູ່ຫັ້ນກະຕັ້ງຢູ່ຫັ້ນແຫຼະ ຕັ້ງຢູ່ຫັ້ນ ເປີດເພງແຫ່ ເຮັດໃຫ້ລຽກໄອ້ທັງໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮູ້ຫັ້ນແຫຼະ ບ້ານທີ່ເຮົາຢູ່ຫັ້ນແຫຼະ ແມ່ນ ເພິ່ນວ່າມີຕົ້ນຜ້າປ່າເດີ ຢາກຮ່ວມນຳກະເຂົ້າມາໄດ້ ໂດຍ ເນາະ ແມ່ນ ຜ້າປ່າສາມັກຄີ ນຳຂະບວນຜ້າປ່າ ນີ້ແຫຼະ ໂດຍ ຍັງພູດນຳກັນຍາວໆຢູ່ດອກ ສະບາຍດີ ສະບາຍດີ ໂອ້ຍ ແລະໃກ້ຊິຮອດມື້ຮອດວັນ ເຮົາຈັ່ງມາແຫ່ເອົາ ແມ່ນ ແຖວບ້ານດົງເນາະ ໜ້າປາກທາງປະຕູໂຂງຄືເກົ່າ ໝ່ອງຈຸດທີ່ເລີ່ມຂະບວນແຫ່ ແຫ່ໄປນຳບ້ານດົງສະຫວັນຫັ້ນແຫຼະ ພີ່ນ້ອງເອີຍເນາະ ຜູ້ລະ 5 ຜູ້ລະ 10 ເພື່ອຢາກນຳງົບປະມານເຂົ້າວັດ ເພື່ອສ້າງສາພັດທະນາ ແລ້ວ ຍັງຫຼາຍຢ່າງຢູ່ ສາລາຍັງຫຼາຍຢູ່ພີ່ນ້ອງເອີຍ ສະບາຍດີ ຍັງຫຼາຍຢ່າງຢູ່ ທາງວັດກໍຈະມີການຍົກທັງໂຮງ ແມ່ນ ແຕ່ວ່າແລ້ວລະບໍ່ຈັກເນາະ ຍັງຢູ່ ເພິ່ນສັ່ງ ເພິ່ນຍັງຕິດຕັ້ງຍັງບໍ່ແລ້ວຢູ່ດອກ ຍັງກໍ່ຖານຢູ່ບໍ່ ຍັງກໍ່ຖານຢູ່ ຍົກໂຮງຢູ່ໃສ ໂຮງທອງເດ້ ໂຮງທອງທີ່ກໍ່ຖານປີທີ່ແລ້ວເຮົາອັນນັ້ນເດ້ ໂອ້ ຍັງບໍ່ໄດ້ຍົກບໍ່ ຍັງບໍ່ໄດ້ຍົກ ຍັງເຮັດຖານຢູ່ ເຮົາກໍຍົກໂຊຟາຂຶ້ນປີທີ່ແລ້ວເນາະ ແມ່ນ ປີນີ້ແມ່ນໂຮງ ໂຮງຂຶ້ນເນາະ ມີງານຢູ່ນີ້ເນາະ ແຕ່ວ່າງານທີ່ເທພື້ນນະຮຽບຮ້ອຍແລ້ວພີ່ນ້ອງເອີຍ ຈົບຫຼາຍ ກໍເກືອບອາທິດແລ້ວເນາະ ເພາະວ່າທາງຊາວບ້ານເພິ່ນຊ່ອຍກັນເປັນກຸ່ມເປັນໜ່ວຍແລ້ວຮຽບຮ້ອຍແລ້ວນະພີ່ນ້ອງເອີຍ ທີ່ສັດທາທີ່ທາງເຮົາໄດ້ເປັນສະພານບຸນໃຫ້ທາງຜູ້ໃຫຍ່ກະຮຽບຮ້ອຍແລ້ວ ບັດນີ້ກະຈະຢູ່ຕົວນີ້ແລ້ວ ບັດນີ້ຕິດຕາມນຳກັນວຽກຕົວນີ້ເນາະ ໂດຍ ປ້ານັ້ນຖືວ່າເປັນອີກຄັ້ງໜຶ່ງຊະພີ່ນ້ອງເນາະ ຮ່ວມອະນຸໂມທະນາບຸນກັບທາງຜູ້ໃຫຍ່ ແລ້ວກະທາງພີ່ນ້ອງ FC ຫຼາຍໆຄູ່ຫຼາຍໆຄົນເນາະ ພ້ອມທາງທີມງານເຮົາ ຈະປາກົດການອີກໃນຮອບ 1 ປີພີ່ນ້ອງເນາະ ໂດຍ ຮອບນີ້ກໍຈະ ແລະ ມີຕົ້ນຜ້າປ່າສາມຕົ້ນ ເອົາ ພີ່ນ້ອງເນາະ ໃຜຈະຮັບເປັນຕົ້ນໃດກະ ຫຼືວ່າຖ້າວ່າມີເຈົ້າພາບສັດທາວ່າ ເອົ້າ ແມ່ຢາກເປັນເຈົ້າພາບເປັນຕົ້ນດຽວເລີຍ ທາງວັດເຮົາມີອີກ ນີ້ໄປເອົາມາອີກກໍໄດ້ ແມ່ນ ພີ່ນ້ອງເອີຍ ບໍ່ແມ່ນວ່າຈະເອົາແຕ່ຊ່ຳນີ້ເລີຍພີ່ນ້ອງ ຄືເຮົາເອົາມາຊ່ຳນີ້ກ່ອນ ໂດຍ ແຕ່ວ່າຢາກໄປເອົາເປັນເຈົ້າພາບແບບຄືສ່ວນໂຕ ຫຼືວ່າ ໂດຍ ກໍ ຕົ້ນໜຶ່ງເລີຍ ຕົ້ນໜຶ່ງເລີຍກໍໄດ້ພີ່ນ້ອງເອີຍ ແລ້ວກໍຂຽນລາຍຊື່ຊະນີຍາ ເພິ່ນກໍຊິອ່ານລາຍຊື່ ແລ້ວກໍເລີ່ມໂມທະນານຳກັນອີກເທື່ອໜຶ່ງນະພີ່ນ້ອງ ໂດຍ ເນາະ ແມ່ນ ນັ້ນແຫຼະພີ່ນ້ອງ ແຕ່ວ່ານີ້ເຮົາເອົາມາສາມຕົ້ນກ່ອນ ໂດຍ ຈັ່ງປະກັນເນາະ ມີການເພີ່ມມາ ຈັ່ງໄປເອົາຍາມາຕັ້ງໃສ່ອີກ ພີ່ນ້ອງເອີຍເນາະ. ມັນ ໂອ້ ຖ້າວ່າໄດ້ຫຼາຍແຮງດີແລ້ວ ມັນຫຼາຍແຮງດີແລ້ວເນາະ ເພາະວ່າທັງວັດທັງວາ ເພື່ອນີ້ແຫຼະ ທາງເຮົາກໍຢາກໃຫ້ມັນເພື່ອເປັນບຸນເປັນກຸສົນຫັ້ນແຫຼະເນາະ. ໂດຍ ທຳບຸນທຳກຸສົນ ຄືວ່າເພິ່ນວ່າບຸນຄັ້ງນີ້ນະ ຜູ້ໃດທີ່ໃຫ້ເປັນເຈົ້າພາບ ເຈົ້າສັດທາລາບເງິນນະ ລາບເງິນ ຊິໄດ້ສ່ວນບຸນ 50 ເປີເຊັນພຸ້ນ ລາບເງິນລາບຄຳ ທີ່ວ່າເພິ່ນອວຍພອນອະທິຖານໃຫ້ນະ. ໂດຍ ທາງຍາເພິ່ນເວົ້າຫັ້ນນະ ໄດ້ບຸນຫຼາຍ ຕອນໄດ້ບຸນຫຼາຍ. ຫັ້ນແຫຼະ ກໍຝາກພີ່ຝາກນ້ອງຕິດຕາມນຳກັນເນາະ ພີ່ນ້ອງເນາະ. ຮ່ວມໂມທະນາບຸນນຳກັນ. ທາງນ້ອງກອງມີເນາະ ມາແລ້ວບໍ່? ມາແລ້ວ ມາແລ້ວ. ໂອ້ ເອົາ ສະດຽວຊິເຂົ້າໄປທັກທາຍທາງນ້ອງເພິ່ນກ່ອນ ພີ່ນ້ອງ ຫາກໍມາແຕ່ປູກມັນ. ເຈົ້າຮອດພຸ້ນບໍ່ມື້ກີ້ນີ້? ໄປຮອດແລ້ວ ຍ່າງລົງມາບັດ. ເມື່ອວານນີ້ກໍ ໂອ້ ຍ່າງໄກ ໃຫ້ອ້າຍລາວໄປສົ່ງລົດຕາຍ ຍ່າງໄປຂ້ອຍກໍ ໄຄຢູ່ຂາລົງ. ໂອ້ ສັກເນາະວ່າ ສຸດເນາະ ນ້ອງເພິ່ນນີ້ເນາະ. ໂອ້ ໄປສວນມັນສວນນີ້ແຕ່ລະມື້ ເຮັດວຽກເກັ່ງ ດູແຮງອີ່ຫຼີ. ໜັກສຸດກໍຄືຫ້ອງຄົວລາວວ່າ ຂ້ອຍໂຕນີ້ນັ້ນລາວວ່າ. ໄດ້ຫ້ອງຄົວເນາະ ຫ້ອງຄົວກັບຫ້ອງຄົວກັບຫ້ອງນ້ຳ ແຕ່ຫຼັກໆເລີຍກໍເລື່ອງລຳບາກທີ່ວ່ານັ້ນກໍຫ້ອງຄົວກໍແມ່ນ ຫ້ອງນ້ຳກໍແມ່ນເນາະ ແຕ່ວ່າຫ້ອງຄົວກໍຄືພີ່ນ້ອງເຫັນນັ້ນແຫຼະ. ໂດຍ ໄມ້ລາວກໍມີຢູ່ເດ້ພີ່ນ້ອງເອີຍ ແຕ່ວ່າມັນຂາດບໍ່ຫຼາຍ ປະມານນີ້ແຫຼະ. ແຕ່ບໍ່ຮູ້ວ່າຊິລົງມືເຮັດແບບໃດນະ ມັນຍັງກ້ຳກຶ່ງຢູ່ ເພາະວ່ານ້ອງເພິ່ນກະຢູ່ນຳພໍ່ກັບແມ່ ເປັນຜູ້ຍິງແດ່ ຈັກຊິບໍລິຫານແນວໃດນະພີ່ນ້ອງ. ໂດຍ ທັງພໍ່ກັບແມ່ກໍເຖົ້າແລ້ວ ທັງພໍ່ຕູ້ລາວກໍຢູ່ແຕ່ເຮືອນ ຈັກຊິໄປທາງໃດເນາະ. ເຖົ້າແຮງແລ້ວ ຍັງບໍ່ໄດ້ ຈັກຊິຈັ່ງໃດ. ໂອ້ ເພິ່ນເຮັດຄັກຢູ່ໂລດນີ້ ເຈົ້າວ່າແມ່ນຫຍັງອັນນີ້ນະ ເບິ່ງຄັກໂລດນີ້. ນີ້ຄືໄອ້ສະຕິກເກີຫຍັງຢ່າງນະ ແບບວ່າ ເອົາ ຫຼອກໄມ້ອັນນີ້ໄດ້ແຕ່ງເລີຍ ສະຕິກເກີແບບພວກຂວດນ້ຳອັດລົມອີ່ຫຍັງເນາະ ມັນເປັນຢາງໄດ໋ນີ້ນະ. ໂອ້ຍ ພີ່ນ້ອງ ຄັກແນ່ດີໂດ ນີ້ເນາະ ໃຈເຢັນອີ່ຫຼີເຮັດເນາະ. ໂອ້ ນີ້ນອນໆເດ້ນີ້ ເຂົາຄົນຍັງຄົນໃຈເຢັນອີ່ຫຼີ ນັ່ງຢູ່ຫັ້ນລະ. ໂອ້ ບໍ່ນັ້ນກໍເປັນ ເນາະ ເພິ່ນຜະລິດມາ ຄ່ອຍແກະອັນນີ້ໄດ້ພີ່ນ້ອງ. ໂອ້ ນີ້ ເນາະ ເອົ້າ ເງາະປ່າບໍ່? ນີ້ຄືເງາະປ່າເລີຍ ລົດຈະນາເດ້ ໃຫ້ລົດຈະນາອີກແລ້ວບັດນີ້ ລົດຈະນາ ລົດຈະນາ ໃຫ້ຄວາຍຈະມາໃຈຈັງ ໃຫ້ຄວາຍຈະມາໃຈຈັງ. ໂອ້ຍ ຄວາຍຫັນໜ້າຊິວ່າ ເອົາ ໄອ້ພະຍາແບງ ພະຍາແບງ ຢ່າ ຂໍຢ່າງດຽວ ຢ່າເອີ້ນຊື່ຂ້ອຍເລີຍ ບັກຊຽງ ມັນກັບມາແລ້ວ. ເອີ ໃຄຢູ່ ວ່າມັນຍັງບໍ່ຕາຍເດ້ພີ່ນ້ອງເອີຍ. ເອີ ມັນຍັງມາ ກັບມາເອົາສ່ວນບຸນກຸສົນຢູ່. ເອົາ ຕອນນັ້ນວ່າຕາຍເນາະ ມື້ນີ້ກັບມາແລ້ວພີ່ນ້ອງ ກັບມາພ້ອມຂັນເງິນຂັນຄຳແລ້ວບາດນີ້ ມາຂັນເງິນຂັນຄຳ ກອງບຸນເນາະ. ພໍພີ່ນ້ອງວ່າຂ້ອຍຕາຍແລ້ວ ບັດນີ້ຂ້ອຍກັບມາພ້ອມຂັນເງິນຂັນຄຳ ມັນຊິມາແຜ່ນຳເຈົ້າແລ້ວບາດນີ້. ຂໍສ່ວນບຸນ ມາຂໍແຜ່ບຸນກຸສົນນຳເລີຍບາດນີ້. ບໍ່ໄດ້ມາຂໍ ໄດ້ມາແຜ່ໄດ້ ມາແຜ່ໄດ້ນີ້ນະ. ແຜ່ນຳພີ່ນຳນ້ອງແລ້ວບາດນີ້. ຄືວ່າຕອນນັ້ນມັນອາດຈະເລີ່ມຈືດຈາງໄປແລ້ວເດ້. ໂດຍ ຈືດຈາງແລ້ວພີ່ນ້ອງເອີຍ. ບັດນີ້ກັບມາແລ້ວ ເອົາໂຕນີ້ມາຝາກພີ່ຝາກນ້ອງໄດ້ບາດນີ້. ຕິດໄປເລີຍບໍ່ເຮີ້ຍ? ແມ່ນ ໆ ຕິດໄປເລີຍໂຕນັ້ນນະ. ນີ້ໆ ໆ ເອີ ເພິ່ນສຽບ ເພິ່ນກໍ່ໄວ້. ເດ້ນະເນາະ ງາມນຳ ເຮັດໂຟມກັນເນາະ. ເຮັດຮູບດອກບົວ ປາດສຽບເລີຍເນາະ. ວ່າອັນນີ້ຮອຍສຽບຫຼາຍແລ້ວນີ້. ຫຼາຍ ເພາະວ່າ ມັນມີບໍ່ລະ? ມັນເປັນງານໃຫຍ່ລ່າສຸດທີ່ຜ່ານມາແລ້ວນີ້ນະ ງານທີ່ຍົກຍອດເສົາຟ້າ. ແມ່ນ. ເອົາ ຕັ້ງໄວ້ກ່ອນ ເນາະ. ໂດຍ ເອົາ ຫັ້ນແຫຼະເນາະ ກະຕາມນັ້ນແຫຼະພີ່ນ້ອງເອີຍ. ທັງອັນນ້ອງເພິ່ນກິນເຂົ້າແລ້ວບໍ່ຊັ້ນ? ຍັງເລີຍ. ອ້າວ ບາດນີ້ເຮັດຫຍັງເດ້ກິນນີ້ເນາະ. ໄປໃສພຸ້ນເດ້ເນາະ. ຈັກ ໄປ ໄປຫາຊື້ນຳຈັກ. ຍັງບໍ່ທັນໄດ້ອັນ ບໍ່ໄດ້ຊື້ຫຍັງມາຊ້ຳມື້ນີ້ກະ ບໍ່ໄດ້ຊື້ຫຍັງກະ ວ່າເອົາລົດເຂົ້າໄປລ້າງພີ່ນ້ອງ ມັນແຮງເດ້ ເອົາໄປເຊັກກ່ອນ. ລ້າງລົດ ລ້າງຄັກ ລ້າງຄັກເນາະ. ຂ້ອຍກໍຊິໄປລ້າງເອົາໄປລະ ມັນເປື້ອນແຮງ ລົດເຮົາແລ່ນທາງ ຄັນເຮົາບໍ່ຮັກສາສີມັນກໍຄືວ່າ ໂອ້ ແນວມັນແລ້ວ ມັນໄປເບິດແຮງ ພວກນີ້ ພວກທີ່ຂ້າງໃນມັນນັ້ນແຫຼະເນາະ ລົມຝຸ່ນມັນເຂົ້າ ຂ້າງໃນຂີ້ຝຸ່ນນີ້ໜັກແຮງຂະໜາດເລີຍ. ຂວບນັ້ນເດ້ນີ້ 40,000 ໂລເດ້ນີ້ 40,000 ບໍ່? ໜັກໄດ້ 40,000 ເນາະ ລວມເບິດແລ້ວ 8 ລ້ານປາຍ. ຫຼາຍເລີຍ. ຂ້ອຍກໍ 43,000 ແຕ່ວ່າມັນຍັງບໍ່ທັນໄດ້ເຕືອນຢູ່ ໃຫ້ເຮົາໄດ້ປ່ຽນເລີຍມາ 2 ກິໂລ. 40,000 ນີ້ ມັນ 40,000 ນີ້ມັນປ່ຽນທັງເຟືອງຫຍັງເນາະ. ແມ່ນເບິດເລີຍ. ແລ້ວກະໂຕ 4x4 ນີ້ ມັນຊິມີສອງເຟືອງເດ້. ຂ້າງໜ້າຂ້າງຫຼັງ ເພິ່ນວ່າໂຕນີ້ນັ້ນສຳຄັນເດ້. ອີກຢ່າງເຮົາບໍ່ໄດ້ໃຊ້ງານໃນຍາມ ນ້ຳມັນເພິ່ງທ້າຍບໍ່? ນ້ຳມັນເຮົາມັນບໍ່ໄດ້ແລ່ນຂຶ້ນພ້ອມໃນຍາມ ເຮົາມັນບໍ່ໄດ້ຕີເດ້ ມັນກໍຢາກເຮັດໃຫ້ເສຍຢູ່ແລ້ວ. ຈັ່ງວ່າຊະເນາະ ຂ້ອຍວ່າປ່ຽນແຕ່ໝໍ້ກອງອັນນັ້ນມື້ນັ້ນນະ ອັນນັ້ນ ມັນໂຕຂີ້ຝຸ່ນນະ ທີ່ທະຍອຍປ່ຽນເອົາສອງສາມຢ່າງກ່ອນນະ ໂຕທີ່ມັນສຳຄັນຫຼັກໆເລີຍນະ. ໂຕເຟືອງຫັ້ນເນາະ. ຊິເອົາ ຊິປະມານ 3-4 ລ້ານນີ້ນະ ໂຕສຳຄັນກ່ອນ. ນີ້ຖາມທາງສູນເພິ່ນແລ້ວ ໂຕໃດມັນສຳຄັນອ້າຍ ເພາະວ່າເຮົາຍັງບໍ່ມີເງິນ ມັນ ແມ່ນ ໜັກໂພດ. ໜັກໂພດເອີຍ 8 ລ້ານປາຍໄລ່ມານະ. ມີບິນມາຢູ່ ກະຖ້າວ່າມັນລະບົບມັນ ລົດນີ້ ຖ້າວ່າຢາກໃຫ້ປ່ຽນ ມັນຊິໂຊຂຶ້ນໜ້າຈໍແລ້ວເນາະ. ມັນຊິໂຊຂຶ້ນສີແດງ. ຖ້າມັນໜັກເນາະ. ມັນໜັກ. ຕາມຫຼັກມັນນະ 1.9 ນີ້ເພິ່ນຢາກໃຫ້ເລີ່ມຕັ້ງແຕ່ 25,000 ພຸ້ນນະ. ຖ້າຈັກ 3,000 ນະ 40,000 ເພິ່ນວ່າ ທາງສູນເພິ່ນວ່າ ມັນຊິໄດ້ດູແລພວກລະບົບພາຍໃນມັນເດ້. ຈັກຊິເບິ່ງແນວໃດແນວຢາພີ່ນ້ອງເນາະ. ໂອ້ ເລື່ອງລົດນີ້ ລົດສົມຊື່ ບໍ່ໄດ້ວ່າຂຶ້ນ ໂອ້ ມີແຕ່ລົດ. ມີລົດເງິນໃນກະເປົາເລີຍບໍ່? ເອີ ລົດເລີຍ. ອາຍຸໜາຢູ່ ບໍ່ໄດ້ໜານີ້. ອາຍຸເຮືອນໃໝ່ນີ້ຄືວ່າກະເປົາໜາຢູ່. ມັນມີ ແປດີເດ້. ມັນມີເທົ່າ ເບິ່ງຫັ້ນ ຊອງແດ່. ຊອງກໍມີແຫຼະ. ອ້າຍເນາະ ລ້ຽງເອັມຮ້ອຍນີ້ກວ່າ. ມີເດ້. ເອັມນ້ຳເອັມໃນນີ້ກວ່າ ເມື່ອຍເດ້. 51,000 ກີບແຫຼະ. ມີບໍ່ນີ້? ພະອົງດຽວນີ້. ຮອດຂອງຂັງບັດນີ້ເນາະ. ຄົນໄມ່ລອດ. ບໍ່ມີ ຂ້ອຍກໍເບິດເລີຍ. ເອີ ບໍ່ມີ ເບິດເລີຍ. ອີ່ຫຼີເດ້ ຊ່ວງນີ້ອີ່ຫຼີເດ້ ບໍ່ຕ້ອງຫວຍ. ຂະໜົມໃນ. ໄດ້ມາປຸບ ໄປປັບ ມື້ນັ້ນກໍໄດ້. ເຕີມນ້ຳມັນປັບ. ມື້ແລງບໍ່ ລົມເລື່ອງຄ່າເຮືອນ ເລື່ອງເຮືອນນະ. ມື້ແລງພຸ້ນລະ. ແລງຍັງວ່າກັນພີ່ນ້ອງເອີຍເນາະ. ປຶກສາຫາລືກັນເນາະ. ກໍໄດ້ຍິນຂ່າວໆວ່າຈະ ໂອ້ຍ ພີ່ນ້ອງເອີຍເນາະ ສາທຸນຳແຫຼະເນາະ. ໂດຍ ໂດຍ. ມື້ແລງພຸ້ນແຫຼະ ຈັ່ງລົມນຳບຸນເພິ່ນຊິວ່າຈັ່ງໃດເນາະ. ໂດຍ. ກິນເຂົ້າກິນນ້ຳຫັ້ນແຫຼະເນາະ. ນຳກັນ ນຳກັນ ຍັງລົມກັນ. ກໍເປັນທີ່ນັ້ນ ເປັນທີ່ໝ່ອງຈຸດນັດພົບກັນ. ໂດຍ. ເປັນບ້ານທີ່ຖ້າມີເຮົາມີເຄື່ອງຂອງທີ່ຜູ້ໃຫຍ່ມອບໝາຍ ຖ້າວ່າເຮົາແຈກບໍ່ເບິດ ເຮົາກໍສາມາດເອົາໄວ້ໃຫ້ກ່ອນ. ແມ່ນ. ກັບມືບ້ານເຮົາກໍບັດຂຶ້ນມາລອບໜ້າ ເຮົາຈັ່ງເອົາຂຶ້ນລົດຂຶ້ນລາງໄປອີກເທື່ອໜຶ່ງ. ແມ່ນລະ ເນາະ. ໄປຕັດຄລິບກ່ອນເດີຊັ້ນເດີ. ໄປຊະເນາະ ຫັ້ນແຫຼະ ຄືກັນແລ້ວ ດຽວເພິ່ນກ່ອນເນາະ ໄປຫາທາງນ້ອງ ໂດຍ ກອງເງິນກ່ອນບາດນີ້ເນາະ. ໂດຍ ເອົາ ໂອເຄເນາະ ດຽວ ສະບາຍດີ ສະບາຍດີ. ນັ້ນແຫຼະພີ່ນ້ອງ ພີ່ນ້ອງ ເລື່ອງນີ້ກໍເນາະ. ທາງກ່າວບອກພາບຸນເຮົາກໍພຸ້ນແຫຼະ ບາດເມືອເຮືອນພຸ້ນແຫຼະ ຈັ່ງພູດຄຸຍນຳກັນອີກເທື່ອໜຶ່ງ. ເຮົາກໍໄດ້ໄຕ່ຕອງພູດຄຸຍກັບທາງທີມງານເລີຍ. ໂອ້ຍ ໄປຫັ້ນແຫຼະພີ່ນ້ອງ ໄປຕໍ່ເບິ່ງທາງນີ້ກ່ອນເນາະ ນີ້ໃດ ເບິ່ງກ່ອນພີ່ນ້ອງເອີຍ ຄືວ່າມີນ້ຳມີໃນຢູ່ນະ. ເບິ່ງພີ່ນ້ອງເອີຍ ເອົ້າ ວ່າຊິໄປແລ້ວ ພໍດີສະປອນເຊີ. ຂອບໃຈ ຂອບໃຈ. ໂດຍ ເອົາ ສະປອນເຊີພີ່ນ້ອງ. ລາຍແຫ້ງຢູ່ຂ້ອຍນະ ເນາະ. ຈະເປັນຫຍັງ ເປັນຫ່ວງລຸງເຮີມບໍ່ຢາກເຮັດເສັ້ນເນາະ. ຂ້ອຍວ່າແລ້ວ ຂ້ອຍວ່າຊິຖາມຢູ່. ມັນແຫ້ງເດ້ພີ່ນ້ອງ. ກິນແຕ່ນ້ຳໄດ້ດຽວນີ້ນະ. ເອີ ດຽວວ່າລາວໃຫ້ຂ້ອຍ ລາວບໍ່ເຮັດໃຫ້ກິນເລີຍຕິ. ບໍ່ເຮັດກິນເດ້. ເອົ້າ ພີ່ນ້ອງ ມັນດິ້ນມາດແຕ່ລະຄົນກະ ວ່າແຕ່ແຊບ ແຕ່ແຊບບໍ່? ເອີ ດິ້ນມາດປາກແຫ້ງໄດ້ ກັບເຂົ້ານີ້ຈັກເປັນຈັ່ງໃດ. ຊ່ວງລະກໍຢ້ານເພິ່ນບໍ່ໄດ້ກິນ. ໂອ້ຍ ເອົາ ພໍກ່ອນ ພໍກ່ອນຊະເນາະ. ເອີ ກິນເຂົ້າມື້ເຊົ້າແຕ່ລະຄົນປາກແຫ້ງເບິດພີ່ນ້ອງເອີຍ ດິ້ນແຫ້ງ ສົບແຫ້ງ ຊິເປັນເພາະຫຍັງແທ້. ເອີ ບາງຄົນອາດຈະເປັນກ່ຽວກັບແປ້ງນົວບໍ່ ຫຼືວ່າລົດດີນີ້ແຫຼະ. ເອົາ ໄປທາງນ້ອງຂອງມີກ່ອນ ກິນເຂົ້າກິນນ້ຳແລ້ວບໍ່? ເອົາ ວ່າຊິໂຄ້ງເຂົ້າໄປເຮືອນໂດດ ແນວໃດພີ່ນ້ອງເອີຍ ມາເຫັນກ້ວຍນີ້ ມື້ວານນີ້ກໍຍັງຕັ້ງຄຸກມຸກຢູ່. ມາເບິ່ງກ້ວຍກ່ອນ ກ້ວຍສຸກຂຽວນີ້ເນາະ ເປັນແນວໃດອັນນີ້ ມັນຈົນຫ່ຽວເບິດແຫຼະ. ສະບາຍດີເນາະ ໃຜເກາະ? ກ້ວຍນ້ຳ ມັນກ້ວຍເຮົາ ອ້າຍກິນກ້ວຍນ້ຳບໍ່? ມັນສຸກແລ້ວບໍ່ລະ? ເອົາໄວ້ກິນຈະໃຫ້ນະ. ຂໍອະນຸຍາດ ອັນນີ້ໄມກ່ອນພີ່ນ້ອງ. ເອົາ ສະບາຍດີທາງນ້ອງຂອງມີກ່ອນ. ສະບາຍດີ. ຫາກະມາເນາະ. ໂດຍ ຫາກະມາແຕ່ສວນ. ອໍ ກິນແລ້ວບໍ່ເຂົ້າ? ຍັງ. ຍັງຢູ່ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ມັນສຸກຢູ່ບໍ່ນີ້ນະ? ສຸກ ຍັງສອງສາມມື້ກະ. ອັນນີ້ກ້ວຍໃຜຊະນີ້ນະ? ອັນນີ້ກ້ວຍເອື້ອຍລາວ. ເທົ່າໃດອັນນັ້ນລະ? ຈັກ. ຈະເອົາໄປຕັ້ງຢູ່ເຮືອນລຸງເຮີມນີ້ນະພີ່ນ້ອງ. ເຂົາວ່າອ້າຍຢາກກິນກ້ວຍນ້ຳກະໃຫ້ອ້າຍໂຕນີ້ ອ້າຍເມືອກິນ. ບໍ່ແລະ ຂາຍຫັ້ນລະ ຊື້ນີ້ລະ ຕໍ່ຊ່ອຍກັນຫັ້ນແຫຼະ. ບໍ່ຂາຍຫັ້ນ ໃຫ້ກິນ. ຕາຍບາດນີ້ພີ່ນ້ອງ ອັນນີ້ນັ້ນ ຜູ້ໃດໄດ້ເຈົ້າຂອງ ເອົາເບິດຊອງນະ ຊ່ອຍລັກ. ອໍ ກ້ວຍ ອັນ ກ້ວຍພີ່ນາງເຈົ້າບໍ່? ໂດຍ. ພີ່ໄພ້ເຈົ້າ. ກ້ວຍເອື້ອຍໄພ້. ໂອ້ ນີ້ບໍ່ເຈົ້າຂອງກ້ວຍ? ເທົ່າໃດເກາະ? ໃຫ້ອ້າຍ 50 ກໍໄດ້. 50 ພັນ. ເຫັນຕັ້ງແຕ່ສອງສາມມື້ແລ້ວນີ້ ຕັ້ງຢູ່ນີ້ເນາະ. ເອົາ ຈະເອົາຂຶ້ນໄປລົດພຸ້ນລະ. ໂຈມໄດ້ບໍ່? ໄປ ເອົາ ໄດ້. ເອົາມາເບິດຫັ້ນລະລະ. ມາເບິ່ງລົດເດີ. ຕົວນີ້ບໍ່ເອົາເງິນເດີ. ເອົາເປັນຫຍັງຫັ້ນນະ? ໃຫ້ກິນ. ບໍ່ວ່າ ໃຫ້ເມືອກິນເນາະ. ເນາະ. ພຸ້ນ ເອົາໄປທາງຕາໜ້າພຸ້ນກ່ອນກໍໄດ້ເອີຍ. ພຸ້ນ ທາງທີມງານຕາໜ້າພຸ້ນ. ໄປ ໄປ ພຸ້ນລະ ພຸ້ນ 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 ເອົາໄປພຸ້ນກ່ອນ. ຈູງໄປ. ພີ້ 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 ມາໃຫ້ທີມງານກ່ອນ. ໂຕສຸກຫັ້ນແຫຼະນີ້ ຢ່າວ່າເພິ່ນຢາກລອງ. ກ້ວຍ ກ້ວຍ ກ້ວຍເຫງົາ ກ້ວຍເຫງົາ ກ້ວຍເຫງົານ້ອງກອງມີ. ຂອງເອື້ອຍໄພ້ລາວ. ຂອງເອື້ອຍໄພ້ ຂອງເອື້ອຍໄພ້. ແມ່ນຂອງເຈົ້າບໍ່? ບໍ່ແມ່ນ. ຂອງນ້ອງເພິ່ນນີ້ແຫຼະ ໂຕນີ້ແຫຼະ. ເຄີຍກິນຢູ່ບໍ່? ບໍ່ເຄີຍເດ້. ເຫັນແຕ່ກ້ວຍສັ້ນ ເຄີຍກິນຢູ່. ເຮັດນະ ລອງເບິ່ງແມ່ ສຸກຫຼາຍໜ່ວຍຢູ່ເດ້ນີ້ ແມ່ ພີ່ນ້ອງເດີ ກ້ວຍເດີ. ເອົາ ເອົາແມ່ເນາະ ເອົາແມ່. ນ້ອງເຄີຍກິນແລ້ວບໍ່? ເຄີຍກິນແລ້ວ. ເຄີຍກິນແລ້ວ. ໂດຍ. ແຊບບໍ່? ແຊບຄືກັນ. ເຮີ້ຍ ແນວ ຮະ ລອງເບິ່ງຢູ່ຫະ. ເອົາຂະໜົມມານີ້. ຂອບໃຈ. ບໍ່ ກ້ວຍນີ້ບໍ່ເອົາເງິນດອກບໍ່ນີ້ນະ? ບໍ່ເອົາເງິນ ໂຕນີ້ໃຫ້ອ້າຍກິນ. ໂອ້ ໃຫ້ລະນີ້ ໃຫ້ລະລະ ໃຈດີແທ້. ເອົາອັນນ່າ ເງິນໄປໃຫ້ທາງອັນພີ່ສະໃພ້ເຈົ້າເດີ 50 ພັນເດີ. ກິນໜ່ວຍດຽວອີ່ມເລີຍເນາະ. 50 ພັນ ເອົາໄວ້ຕັ້ງຢູ່ເຮືອນລຸງພີ່ນ້ອງເອີຍ. ໃຜຢາກກໍກິນ ເນາະ ອັນນັ້ນເນາະ ເພິ່ນຊິໄປຫ້ອຍໄວ້ຫັ້ນລະ. ແຊບບໍ່? ແຊບ. ສຸກແລ້ວບໍ່ຊ່ຳນີ້? ພໍດີກິນບໍ່ຊ່ຳນີ້? ດີກິນຊ່ຳນີ້. ຫວານຢູ່ບໍ່? ມັນແຂງໆກວ່ານີ້ບໍ່ກິນບໍ່ໄດ້ເນາະ. ກິນບໍ່ໄດ້ລະ ມັນເລະ. ຮະ ມັນເລະ. ຄັນວ່າ ມັນເລະ ຄັນວ່າສຸກກວ່ານີ້ລະມັນເລະ ກິນບໍ່ໄດ້ແລ້ວ. ໂດຍ. ກິນເຂົ້າແລ້ວບໍ່ເຈົ້າ? ຍັງ. ຍັງເລີຍ. ຈັກໄດ້ຫຍັງກິນບໍ່? ບໍ່ໄດ້ຖາມຊ້ຳ. ຍັງຖ້າຫຼານໄປຖາມຊື້ອົວຢູ່. ເອົາໄປຊື້ ໄປຊື້ກັບເຂົ້າຢູ່ເນາະ. ໄປຊື້ຂອງກິນຢູ່ບ້ານສະກີ. ເອົາຊະເນາະ. ໂອ້ ອີ່ມເລີຍເນາະ. ອັນ ມາພີ້ກ່ອນກໍໄດ້ນິດໜຶ່ງ ກໍຄັດແດ່. ເຄີຍເຫັນຢູ່ບໍ່ແບບນີ້? ບໍ່ເຄີຍ. ມາ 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 ມາ. ພໍດີເບິດເລີຍ. ພີ້ຍ່າງມາພີ້ກໍໄດ້. ບໍ່ເຄີຍເຫັນບໍ່? ບໍ່ເຄີຍເຫັນ. ພໍດີເບິດ. ອຸ້ມເບິ່ງ ອຸ້ມເບິ່ງ ອຸ້ມໄປຫາບ່າວຈຽງພຸ້ນ. ຊິຫັນມາພີ້ຢູ່. ໂອ້ ຄືຢູ່ເດ້ເນາະ. ຄື ບໍ່ແມ່ນ ມັນບັງ ມັນບັງ ເອົາຕ່ຳລົງອີກ. ເອົາ ເນາະ. ໂອ້ ອັນນີ້ບໍ່ແມ່ນ ອີ່ຫຍັງກໍ ບໍ່ແມ່ນຂະບວນແຫ່ເຄີຍໄດ໋ເນາະ. ແມ່ນ. ເປັນຂະບວນຜ້າປ່າ. ເຄີຍໄປບຸນຢູ່ບໍ່? ບໍ່ເຄີຍ. ບຸນບ້ານດົງບ້ານຫຍັງໄປບໍ່? ບຸນຊາຍແດນໄປບໍ່? ບໍ່ເຄີຍໄປບໍ່? ບໍ່ເຄີຍໄປ. ສົງການນີ້ໄປບໍ່? ສົງການກໍບໍ່ໄດ້ໄປ. ກໍຍັງວ່າບໍ່ເຄີຍຍັງວ່າ. ເຈົ້າກໍເນາະ ກໍມີຄຳຊື່ ໆ. ສ່ວນຫຼາຍນີ້ຢູ່ແຕ່ເຮືອນນີ້ເນາະ ບໍ່ໄດ້ໄປທາງໃດເລີຍ. ຄັນລະສົງການກໍຍັງໄປສວນຢູ່ ບໍ່ໄດ້ໄປນຳເຂົາ. ເນາະ ໂອ້ ຢູ່ແຕ່ກັບສວນນະ. ຢູ່ກັບສວນກັບໄຮ່ຢ່າງດຽວ. ເນາະ. ເຄີຍແບບຊີ້ ອຸ້ມແບບນີ້ນີ້ ມັນຊິບໍ່ຜິດຮີດເພິ່ນບໍ່ຊັ້ນ? ບໍ່ເປັນຫຍັງ ບໍ່ເປັນຫຍັງ. ເນາະ ຕ້ອງຖາມເພິ່ນໄດ໋ນີ້. ບໍ່ຜິດ ຮີດນ້ອງເພິ່ນ ຮີດ ຖືຮີດຫຍັງ? ຖືຮີດ ຖືພາສາ ຜີພາສານີ້ແຫຼະ. ໂອ້ ຖືຜີ ຖືຮີດຜີ ວ່າງ່າຍນຳພໍ່ນຳແມ່ເນາະ. ບໍ່ເປັນຫຍັງລະຫວາເນາະ. ບໍ່ເປັນຫຍັງ. ເຮົາບໍ່ໄດ້ເຂົ້າວັດເດ້. ຄັນເຂົ້າວັດກໍບໍ່ເປັນຫຍັງ ເຂົ້າໄດ້. ເຂົ້າໄດ້ ໄປໄດ້ບໍ່? ໄດ້. ເອົາວັນທີ 1 ເດີ ຊະເດີ. ເອົາ ຈະແຈ້ງນຳດ້ວຍເດີຊະເນາະ. ໄປ ແຈ້ງຂ່າວບຸນນ້ອງເພິ່ນເລີຍ. ແຈ້ງຂ່າວບຸນເລີຍ. ໂດຍ. ວັນທີ 1 ວັນທີ 1 ເພາະຖວາຍປະມານ 8 9 ໂມງ. ບ່າວບຸນບອກກັບຫຼານໆ ຈະໄດ້ຫຼານວ່າໄປເນາະ. ແຕ່ເຈົ້າໄປກໍ ປະມານນີ້ແຫຼະ ປະມານ 8 9 ໂມງເນາະ. ໄດ້ບຸນໄດ້ກຸສົນນຳກັນແລ້ວຊະເນາະ. ທາງບ່າວຊຽງເພິ່ນນຳຂະບວນນັ້ນ ກັບມາອີກກ່ອນພີ່ນ້ອງເອີຍ. ເອີ້ນ ນີ້ແຫຼະ ຜ້າປ່າ ຕົ້ນຜ້າປ່າສາມັກຄີ ຮ່ວມນຳກັນ ທັງວ່າໃຜຢາກເປັນເຈົ້າພາບແບບສ່ວນໂຕເລີຍກໍໄດ້ ຍັງມີຫຼາຍໂຕນີ້ນະ ແບບຕົ້ນດຽວເລີຍກໍໄດ້ ແບບຜູ້ດຽວເລີຍກໍໄດ້ ໄດ້. ອັນນີ້ເຮົາເອົາໄປກັບບ່າວບຸນເອົາມາສາມຕົ້ນຊື່ໆ ເພື່ອຢ້ານວ່າມັນນີ້ຫັ້ນນະ. ອັນນີ້ສາມຕົ້ນນີ້ສະເພາະທີມງານເຮົາ ແບບວ່າພາກັນ ພາກັນສຽບໃສ່ ສຽບໃສ່ເນາະ ໂຄສະນາໃສ່ນຳກັນ ບໍ່ໄດ້ໃສ່ເທົ່າໃດກໍແລ້ວແຕ່ຫັ້ນນະ. ແຕ່ວ່າຖ້າມີ FC ເພິ່ນຢາກໃຫ້ການຕ່າງຫາກກໍມີຫຼາຍຢູ່ ມີຫຼາຍຢູ່ໃນວັດເພິ່ນເນາະ ມີຫຼາຍ ບໍ່ຈັນ ວັນທີເທົ່າໃດບໍ່ຊຽງ? ວັນທີ 28 ນີ້ຕົກແຕ່ງປະດັບປະດາ ແລ້ວວັນທີ 1 ເດືອນ 3 ນີ້ແມ່ນທອດຖວາຍ ປະມານ 9 ໂມງເຖິງ 10 ໂມງ ເລີ່ມແຫ່ຂະບວນຕັ້ງແຕ່ໜ້າປະຕູໂຂງ ປະມານ ງານພິທີຫຍັງອັນນີ້? ງານອັນຫຼັກໆເລີຍກໍແມ່ນງານລັດຕະນາພິເສກ ລົດນ້ຳຂອງທາງພະອາຈານຢູ່ວັດ ເຈົ້າອາວາດ ແປວ່າເພິ່ນເລື່ອນຊັ້ນບໍ່? ເລື່ອນຊັ້ນ ເວົ້າຄືຕຳແໜ່ງທະຫານຕຳຫຼວດນີ້ກໍເລື່ອນຊັ້ນເນາະ. ໂດຍ ແລະພີ່ນ້ອງ ລົດນ້ຳ ແລ້ວກໍພໍດີພ່ວງມາບຸນຈາກທາງສັດທາບາດນີ້ ສັດທາທາງເອື້ອຍຈັນເພັງ ພົມພັກດີ ຢູ່ຕ່າງປະເທດ ທາງເອື້ອຍເພິ່ນໄດ້ຮັບໄດ້ຊົມ ຫອກອັນກອງເພນນະມັນຂາດ ທາງເອື້ອຍເພິ່ນກໍເລີຍຢາກເປັນເຈົ້າພາບ ເຈົ້າພາບຖວາຍໃຫ້ທາງວັດ ວັດພູກວາງນີ້ແຫຼະ ກໍໄດ້ພ່ວງນຳກັນເລີຍບາດນີ້. ເຈົ້າ ນຳສົ່ງມາວັນທີ 28 ນຳສົ່ງມາວັນທີ 28 ກໍເລີຍທາງຍາເພິ່ນກໍເລີຍໃຫ້ຈັດເປັນຂະບວນຜ້າປ່ານຳກັນເລີຍ ວ່າສາມັກຄີນຳກັນເລີຍເນາະ ນຳກັນເດີຊັ້ນເນາະ ນຳກັນເນາະ ເນາະ. ເຄີຍເຂົ້າວັດຢູ່ບໍ່? ບໍ່ເຄີຍ. ເຄີຍໄປແຕ່ງານບຸນງານສິນເນາະ. ໂອ້ ຊັ້ນໃສ່ ງານບຸນກໍບໍ່ເຄີຍ ບໍ່ເຄີຍໄປ. ເອົ້າ ອ້າວ ຊິບໍ່ຜິດບໍ່ຊັ້ນ? ບໍ່ຜິດ. ແມ່ນ້ອງເພິ່ນເປັນຄົນແບບບ້ານໆເນາະ ຢູ່ບ້ານຢູ່ໄຮ່ຢູ່ສວນເນາະ ບ້ານຢູ່ຮົ້ວນຳສວນນະ. ເອົາ ຫັ້ນແຫຼະເນາະ ກະວັນທີ 1 ເນາະ. ໂດຍ ແຕ່ວ່າໄປບໍ່ຮອດຈອດບໍ່ເຖິງ ທີມງານມາຮັບກໍໄດ້ ໄປນຳກັນກັບທາງນ້ອງໆ ເພິ່ນກໍຄືວ່າຢາກໄປນຳກັນຢູ່. ເຖິງແລ້ວ ສະມື້ນີ້ເນາະ ບຸນມາຮອດບ້ານເລີຍນ້ອງເອີຍ ຢູ່ເຮືອນເລີຍເດ້ນີ້. ໂດຍ ບໍ່ເຄີຍທຳບຸນກໍຊິຊວນທຳແລ້ວບາດນີ້ເນາະ ສ້າງບຸນສ້າງກຸສົນ ປະສົບການໃໝ່. ແນວທາງໃໝ່ຢູ່ທີ່ເຮືອນແຕ່ຊານຫຼາຍເນາະ ເຂົ້າວັດເຂົ້າວາກໍດີແນວໜຶ່ງໃດ໋. ກວ້າງເນາະ. ໃສ່ ວົງກວ້າງ ໄດ້ມາແລ້ວກໍ ຂ້ອຍກໍຊິເຈີມໃຫ້ເພິ່ນ ເລີມໃຫ້ເພິ່ນແລ້ວ ໄດ້ໂຈມລົງມາທີນີ້. ເອົາ ທາງບ່າວໄລ ຂໍອະນຸຍາດແດ່. ຫັ້ນແຫຼະ ວ່າຕອນແລກວ່າຍັງບໍ່ໄດ້ຕັ້ງກົດດອກ ຄືຊິໄປຢູ່ເຮືອນພຸ້ນຫັ້ນນະພີ່ນ້ອງ. ເດີ ເພິ່ນເດີພີ່ນ້ອງເອີຍ. ໂອ້ ເຈົ້າໃສ່ກ່ອນເລີຍບໍ່ນີ້? ເອົາໃສ່ແລ້ວແຫຼະເນາະ ມັນໄດ້ມາຮອດຈອດ ໃສ່ເບິດບໍ່ລະ? ອໍ ກ່ອນໃສ່ ໃສ່ຕໍ່ຍອດກ່ອນບໍ່? ໃສ່ກຳລັງຊື່ ຢູ່ເຮືອນລົງເຄື່ອງໃສ່ອີກໄດ໋. ຢູ່ພຸ້ນກໍຈັ່ງວ່າກັນອີກໄດ໋. ວ່າກັນອີກວ່າເນາະ ມີພິທີຢູ່ພຸ້ນອີກ. ອັນດຽວກັນລະວ່າ ອັນນີ້ກໍໄດ້ມານີ້ເດ້ວ່າເຮົາ ເມືອຢູ່ບ້ານພຸ້ນເນາະ ເນາະ ຊິເບິ່ງ ຊິໃຫ້ນ້ອງເພິ່ນເບິ່ງນະເນາະ. ຍົກຕົວຢ່າງໃຫ້ທາງນ້ອງ ນ້ອງກອງມີເນາະ ນ້ອງເພິ່ນແບບຢ່າງ ວ່າການທຳບຸນມັນເປັນແບບໃດ ມັນກໍບໍ່ໄດ້ຍາກເນາະ. ໂດຍ ເອົາ ກ່ອນອື່ນທັກທາຍສະບາຍດີເດີ. ສະບາຍດີເດີ. ໂດຍ ເອົາ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍເນາະ. ດຽວ ນີ້ແຫຼະ ເອົາໃສ່ນີ້ ສາມອັນກໍ ສາມ ເພິ່ນເອີ້ນສາມຫຍັງອັນນີ້? ສາມ ສາມ ອັນອີ່ຫຍັງເກາະຍາວດອກນະ. ປາງບໍ່? ແມ່ນປາງບໍ່? ບໍ່ແມ່ນ. ຕອນທີແລກບໍ່ ຕົ້ນຜ້າປ່າບໍ່ແມ່ນ ເພິ່ນຊິຮ້ອງໂກດບໍ່ ຄືອີ່ຫຍັງຈັກຢ່າງນັ້ນແຫຼະ ເບິ່ງເດີ. ສາມໂກດ. ສາມໂກດ ສາມໂກດ ໂກດເງິນໂກດຄຳ ໂກດເງິນ ນີ້ໂກດເງິນ ໂກດຄຳ ໂກດທອງ ໂກດທອງ ພີ່ນ້ອງ ມີສາມໂກດເນາະ. ມາເດີພີ່ນ້ອງເອີຍ ນີ້ເດີນ້ອງເນາະ. ໂດຍ ເຈົ້າບໍ່ເຄີຍຈັກເທື່ອແມ່ນບໍ່? ນີ້ຊິອັນສຽບໃຫ້ເບິ່ງ. ມັນມີຢູ່ 20 ບາດ. ເຮົາຊິໃຊ້ 20 ບາດ ແບບນີ້ເນາະ. ແລ້ວກໍປັກໃສ່ ແລ້ວແຕ່ເຮົາຊິໃສ່ຫັ້ນນະ. ໂດຍ ເຜີຍແຜ່ສາສະໜາພຸດໃຫ້ນ້ອງເພິ່ນ. ເຮົາບໍ່ໄດ້ ເຮົາບໍ່ໄດ້ຊັກຊວນ. ເຮົາບໍ່ໄດ້ຊັກຊວນ ເຮົາໃຫ້ເບິ່ງຊື່ເນາະ ໃຫ້ເບິ່ງໃຫ້ເປັນຕົວຢ່າງ. ເຮົາບໍ່ໄດ້ບັງຄັບ. ເຮົາບໍ່ໄດ້ຊັກຊວນວ່າຕ້ອງເຂົ້າ ແບບນີ້ເນາະ. ໂດຍ ແລ້ວເຮົາກໍອະທິຖານ. ເພາະນ້ອງກໍບໍ່ເຄີຍເຫັນ ບໍ່ເຄີຍເຫັນ ບໍ່ເຄີຍເຫັນ ຢາກໃຫ້ເບິ່ງເນາະ. ເອົາ ແລ້ວກໍ ແມ່ນ ນີ້ ປະມານນີ້ ນີ້ ເດ້ ມາອຸ້ມບາດນີ້. ເອົາ ນີ້ແຫຼະບາດນີ້ ເອົາ ຖ່າຍຮູບເຮົາ ແຄປໜ້າຈໍ ມາ ອ້າວ ໄດ້ແລ້ວເນາະ. ເຂົ້າວັດໄປ ແລະ ໄປເນາະ. ເງິນສ່ວນນີ້ກໍຊິເຂົ້າວັດ ເຂົ້າວັດ ເຂົ້າວັດກໍຖືວ່າທຳບຸນແລ້ວພີ່ນ້ອງເອີຍ ເຮົາບໍ່ມີຫຍັງຫຼາຍ. ເຂົ້າວັດເນາະ ເຂົ້າວັດເພິ່ນນີ້ເນາະ. ໄວ້ກ່ອນ ໄປ ຫັ້ນແຫຼະເນາະ ດຽວລາພີ່ລານ້ອງກ່ອນເນາະ ດຽວພົບເຈີກັນ ມີຫຍັງເລື່ອງລາວພູດຄຸຍຢູ່ເຮືອນລຸງເຮີມ ສຳລັບທາງນີ້ແຫຼະພີ່ນ້ອງເອີຍ ໂດຍ ຝາກພີ່ຝາກນ້ອງນຳກັນເນາະ. ໂດຍ. ອົາ ດຽວທາງບ່າວຊຽງລາກ່ອນເດີ ເດີ. ໂດຍ ໂດຍ ໂດຍ. ເພາະວ່າຢ້ານວ່າມັນເວລາຍືດຍາວແລ້ວພີ່ນ້ອງເອີຍ ເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງເບິດເນາະ.